ຊິໄປໃສອັນນີ້ສາວ? ໄປຢູ່ບ້ານແມ່ຂ້ອຍ. ໄປຢູ່ບ້ານ ບ້ານໃດບ້ານເຈົ້ານະ? ບ້ານປາໄລ. ບ້ານປາໄລ. ມີແຕ່ໄຫ້ຢ່າງດຽວບາດນີ້ ໂອ້ຍ ພີ່ນ້ອງ. ຜິດກັນກັບຜົວບໍ່ ຫຼືວ່າແບບໃດຫັ້ນນະ? ກ່ອນ ອັນ ເປັນແນວໃດນະ ຄືຊິເມືອເລີຍບໍ່ ຫຼືວ່າແບບນີ້ນະ? ຜິດກັນບໍ່? ຜິດກັນເລື່ອງຫຍັງອັນນັ້ນເນາະ? ກັນກັບແມ່ເມຍຂ້ອຍ. ຜິດກັນກັບ ໂອ້ ຜິດກັນກັບແມ່ຍ່າຊັ້ນບໍ່? ແມ່ຍ່າ. ອໍ. ຫຍັງອີກບາດນີ້ພີ່ນ້ອງເອີຍ ມາຫອບລູກຫອບເຕົ້າ. ໄປໃສເອື້ອຍນະ? ໄປໃສ? ມາພີ້ກ່ອນ ມາພີ້ກ່ອນ ມາພີ້ກ່ອນ. ມາແຕ່ໃສຫັ້ນນະ? ບໍ່ ມີຫຍັງອີກເດ້ບາດນີ້? ມີຫຍັງລູກບໍ່ນີ້ນະ? ເບິ່ງພີ່ນ້ອງເອີຍ ມີຫຍັງອັນນີ້? ກະປ໋ອງ ພໍດີວ່າກຳລັງຊິອອກໄປກິນເຂົ້າ ເຫັນລາວຫອບ. ເຈົ້າມາແຕ່ໃສເກາະ? ມາແຕ່ເຮືອນ ເຮົາຢູ່ນຳ ຮະ? ດຽວຫັນໜ້າມາພີ້ກ່ອນ ຫັນໜ້າມາພີ້ກ່ອນ. ບໍ່ຢ້ານກະຢ່າ ຫັນໜ້າມາພີ້ກ່ອນ ບໍ່ຢ້ານກະຢ່າ. ພີ່ໆ ເຈົ້າຫັນໜ້າມາພີ້ກ່ອນ. ເປັນແນວໃດກໍ? ໄຫ້ແລ້ວບາດນີ້ເປັນຫຍັງເດ້? ແມ່ນຫຍັງໝໍ້ເຂົ້າບໍ່ນີ້ນະ? ບໍ່ ເຈົ້າເປັນຫຍັງຫັ້ນນະ? ເບິ່ງລູກກໍຄືຄໍຫັກຕະໝ່ຳຢູ່ແທ້ນະ. ບໍ່? ບໍ່ ຫັນໜ້າມາພີ້ກ່ອນ ຫັນໜ້າມາພີ້ກ່ອນ ບໍ່ຢ້ານກະຢ່າ. ໂອ້ ເປັນແນວໃດເກາະ ມາແຕ່ໃສຫັ້ນນະ? ເຈົ້າໄຫ້ຈັ່ງຊີ້ລະ ຂ້ອຍບໍ່ຈັກຄວາມຖາມໄດ໋ສາວແບບນີ້. ເບິ່ງລູກລາວພີ່ນ້ອງ ຈັກເດືອນແລ້ວນີ້ ເຈົ້າເປັນຫຍັງ? ຖາມກ່ອນ ເປັນຫຍັງຄືໄຫ້ນີ້ນະ? ເຈົ້າຊິໄປໃສອັນນີ້ສາວ? ໄປຢູ່ບ້ານແມ່ຂ້ອຍ. ໄປຢູ່ບ້ານ ບ້ານໃດບ້ານເຈົ້ານະ? ບ້ານປາໄລ. ບ້ານປາໄລ. ບ້ານປາໄລໃຫຍ່ບໍ່ ຄືວ່າປາໄລນ້ອຍ? ບ້ານປາໄລ. ເຈົ້າຊິເມືອບ້ານປາໄລນີ້ ບ້ານເກີດເຈົ້າຊັ້ນບໍ່? ຮະ? ນີ້ບ້ານເມຍຂ້ອຍ. ອັນນີ້ເຈົ້າມາຢູ່ບ້ານ ອັນນີ້ບ້ານຫຍັງສາ ເຈົ້າຢູ່ດຽວນີ້ ປັດຈຸບັນນີ້? ຢູ່ບ້ານສະແລວ. ບ້ານສະແລວ. ເອົ້າ ບ້ານສະແລວນີ້ກໍບ້ານນ້ອງອອນນີ້ຕົວະນີ້ພີ່ນ້ອງເອີຍ. ແລ້ວບັດນີ້ຊິໄປໃສເກາະ? ເຈົ້າຊິຫອບລູກໄປໃສອັນນີ້ນະ? ໄປບ້ານແມ່ຂ້ອຍ. ອັນບ້ານນັ້ນ ບ້ານອັນຜົວເຈົ້າບໍ່ ຫຼືວ່າບ້ານເຈົ້າເອງ? ນີ້ບ້ານຜົວ. ເຈົ້າຢູ່ນຳຜົວເຈົ້າບໍ່ອັນນີ້ນະ? ໃສຜົວເຈົ້າໄປໃສຊັ້ນ? ຢູ່ເຮືອນ. ເອົາ ເປັນຫຍັງເຈົ້າຄືອຸ້ມລູກນ້ອຍມາຄືແບບນີ້ນະ? ເປັນແບບໃດອັນນະ? ມີແຕ່ໄຫ້ຢ່າງດຽວບາດນີ້ ໂອ້ຍ ພີ່ນ້ອງ. ຜິດກັນກັບຜົວບໍ່ ຫຼືວ່າແບບໃດອັນນະ? ບໍ່. ປ້າ ເບິ່ງລາວອອກອັນນີ້ເນາະ. ເຈົ້າຊິເມືອຢູ່ບ້ານເຈົ້າຊັ້ນບໍ່? ບ້ານເຈົ້ານັ້ນຢູ່ບ້ານປາໄລ. ມັນໄປທາງໃດບ້ານເຈົ້ານະ? ໄປເມືອງນອງ. ຂຶ້ນໄປເທິງເມືອງນອງຊັ້ນບໍ່? ໄກເຕີບຢູ່ບໍ່? ຮະ? ໄກ. ເຂົ້າທາງນີ້ ອັນຕິດກັບທາງຢາງໄປຊີ້ບໍ່? ບ້ານເຈົ້ານະ? ໃນທາງຢາງ ຮອດກີ່ ຂຶ້ນພູ ຮອດເຮືອນ ມັນບ້ານທາງ. ກໍມັນລູກກັດ ທາງລົດເຂົ້າງ່າຍຢູ່ບໍ່? ຍາກ. ຮະ? ຍາກ. ຍາກ. ບັດນີ້ເຈົ້າຊິຍ່າງເມືອຊັ້ນບໍ່ ບັດນີ້ນະ? ໂດຍ. ບໍ່ ອັນບໍ່ຊຽງຖາມກ່ອນ ອັນ ເປັນແນວໃດນະ ຄືຊິເມືອເລີຍບໍ່ ຫຼືວ່າແບບນີ້ນະ? ຜິດກັນບໍ່? ຜິດກັນເລື່ອງຫຍັງອັນນັ້ນເນາະ? ບໍ່. ຜິດກັນກັບແມ່ເມຍຂ້ອຍ. ຜິດກັນກັບ ໂອ້ ຜິດກັນກັບແມ່ຍ່າຊັ້ນບໍ່? ແມ່ຍ່າ. ອໍ ໂດຍໆ ບັດນີ້ເພິ່ນໄລ່ເຈົ້າເມືອຊັ້ນບໍ່ ຫຼືວ່າເຈົ້າຊິເມືອເອງ? ເພິ່ນໄລ່ຂ້ອຍເມືອ. ເພິ່ນໄລ່ເຈົ້າເມືອຊັ້ນບໍ່? ໄລ່ຈັກມື້ແລ້ວອັນນີ້ນະ? ຮະ? ໄລ່ມື້ນີ້ບໍ່ ຫຼືວ່າໄລ່ເລື້ອຍ ໄລ່ຕະຫຼອດ? ຕະຫຼອດເລີຍ. ໄລ່ຕະຫຼອດເລີຍ. ໂອ້ ບັດນີ້ຊິຫອບລູກນັ້ນເມືອ. ຜົວເດ້ສະ ເປັນນີ້ ຄືວ່າບໍ່ໄດ້ຜິດກັນກັບຜົວ ຜົວຄືບໍ່ເມືອສົ່ງ? ຮະ? ບໍ່ຜິດກັນກັບ ເຮັດແນວໃດບາດນີ້ພີ່ນ້ອງເອີຍ ກໍຊິອອກໄປກິນເຂົ້າ. ອັນ ໂອ້ ເບິ່ງ ອັນເສື້ອຜ້າໜ້າແພບໍ່ນີ້ນະ? ເສື້ອຜ້າເຈົ້າບໍ່ນີ້ນະ? ບ້ານປາໄລ ມັນເຂົ້າໄປທາງພູໝາກມີ້ພຸ້ນບໍ່? ໄປທາງນັ້ນບໍ່ ບ້ານເຈົ້ານະ? ທາງແວ່ບ້ານມັນ. ທາງແວ່ທາງໃດເກາະ? ຄັນວ່າມັນບໍ່ໄກ ບໍ່ເຊີງຊິໄປສົ່ງກໍໄດ້ຫັ້ນນະ ຄັນວ່າເຈົ້າຊິເມືອແທ້. ຊິເມືອ. ເຈົ້າຊິເມືອແທ້ບໍ່? ໂດຍ. ຮະ? ເຈົ້ານະບໍ່ໄດ້ແມ່ນຄົນອັນນີ້ ມາຢູ່ນຳຜົວເນາະ. ແລ້ວບັດນີ້ນັ້ນຜິດກັນກັບອັນແມ່ຍ່າ ແມ່ຍ່າໄລ່ໃຫ້ເມືອຊັ້ນບໍ່? ໂດຍ. ທາງແວ່ທາງໃດເກາະບ້ານເຈົ້ານະ? ບ້ານຊ້າງ. ຂຶ້ນໄປນີ້ຍັງບໍ່ທັນໄດ້ຮອດຄ້າຍບໍ່? ຜົວກໍບໍ່ໄດ້ເມືອນຳບໍ່ນີ້ນະ? ຜົວກໍຢູ່ບ້ານນີ້ບໍ່? ເອົາ ຖ້າບໍ່ຊຽງຊິເມືອສົ່ງຈັ່ງຊີ້ນີ້ ຊິບໍ່ໄດ້ວ່າຫຍັງບໍ່? ບໍ່ຕິຫຍັງບໍ່? ບໍ່ຊຽງຢາກຊ່ອຍ ຄັນວ່າ ອັນນີ້ເຈົ້າຊິເຮັດນີ້ໄດ໋ ເຈົ້າຊິຍ່າງເມືອບໍ່ ຫຼືວ່າມີຄົນມາສົ່ງ? ບໍ່ແມ່ນ ເຮົາຊິຍ່າງ. ເຈົ້າຊິຍ່າງເມືອຊະບໍ່? ອ້າວ ເອົາອີກແລ້ວພີ່ນ້ອງເອີຍເນາະ. ເຮັດຈັ່ງໃດອັນນີ້? ແຕ່ວ່າເຈົ້າຟັງນີ້ເຂົ້າໃຈພາສາລາວຢູ່ເນາະ? ພໍເວົ້າໄດ້ຢູ່ແມ່ນບໍ່? ບໍ່ຮູ້. ບໍ່ຮູ້ ແຕ່ວ່າພໍເວົ້າໄດ້ຢູ່ເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ແບບສຸກເສີນສຸກນິໄສດີຫຼໍ່ແລ້ວບາດນີ້ພີ່ນ້ອງເອີຍ ຊິເຮັດແນວໃດບາດນີ້? ຊິໃຫ້ບໍ່ຊຽງເມືອສົ່ງລາວບໍ່ ຫຼືວ່າແນວໃດພີ່ນ້ອງ? ຖ້າວ່າເມືອສົ່ງ ຖ້າວ່າເປັນຫັ້ນເປັນນີ້ມາ ຢ່າມາໂທດບໍ່ຊຽງແຫຼະພີ່ນ້ອງເນາະ. ຄືເມືອສົ່ງຮອດເຮືອນຮອດຊານແລ້ວກໍພໍ ຫຼືວ່າທາງເຂົ້າຮອດບ້ານບໍ່ພົບ ບໍ່ຮອດບໍ່ເຈີ ກໍໃຫ້ລາວຕໍ່ເມືອເອງຫັ້ນແຫຼະພີ່ນ້ອງເອີຍເນາະ. ມັນຜິດໃນຄອບຄົວນີ້ ມັນຍາກເດ້ພີ່ນ້ອງເນາະ. ຄັນຊິເວົ້າກໍເພາະວ່າເຮົາມາຢູ່ນຳເພິ່ນເນາະ. ຊື່ແນວໃດເກາະ? ຊື່ແນວໃດເກາະ? ຊື່ຫ້າງ. ອ້າວ ບາດນີ້ ພໍ່ລູກຍັງຄືຮັກຄໍກັນເດ້ ຄືໂຈມລູກດີໆແດ່. ໂທດແທ້ນີ້. ເອົາຈັ່ງຊີ້ ເຈົ້າຊິເມືອແທ້ບໍ່? ດຽວບໍ່ຊຽງຊິເມືອສົ່ງ ແລະ ຖ້າວ່າທາງບໍ່ຮອດບ້ານ ແລ້ວເຈົ້າຍ່າງເຂົ້າເອງໄດ໋. ໂອເຄເດີ. ໂດຍ. ໄປ ດຽວປົດເອົາເຄື່ອງຂອງເອົາໄວ້ທ້າຍນີ້ກໍໄດ້ ດຽວໄປ ນັ່ງຢູ່ໃນກໍໄດ້ພີ່ນ້ອງເອີຍເນາະ ວ່າຄົນນ້ອຍ. ເອົາ ເຈົ້າວາງເຄື່ອງຂອງກ່ອນ ມັດກ່ອນແດ່ຊາວ ມັດກ່ອນແດ່ ດຽວມັນຊິປິວ. ເຈົ້າມັດກ່ອນ. ເສື້ອກໍປຽກແທ້ນີ້ເນາະ. ບໍ່ມີເສື້ອ. ບໍ່ມີເສື້ອ. ເສື້ອຈັກໂຕ ເສື້ອລູກນະ? ໂອ້ຍ ເອົາຖືເອົາໂລດ ຂົນນົມເຈົ້ານະ. ອັນນີ້ເອົາມາໄວ້ໃນພີ້ມາ ເອົາກະເປົາມາ ປົດມາກະເປົານະ. ໃສ ອັນນີ້ເຄື່ອງຂອງເກັບມື້ເຊົ້ານີ້ບໍ່? ອັນໝໍ້ເຂົ້າບໍ່ນີ້ນະ? ໝໍ້ເຂົ້າກິນ. ໄປ ເອົາ ດຽວມາເຊັງອັນນີ້ກ່ອນຊະພີ່ນ້ອງ. ບໍ່ເມືອສົ່ງກໍຊິວ່ານັ້ນອີກແລ້ວພີ່ນ້ອງເນາະ. ເປັນແນວໃດບາດນີ້? ໄປມາຝັ່ງນີ້ກໍໄດ້ ໄປຝັ່ງນັ້ນກໍໄດ້ ໄປຝັ່ງນັ້ນກໍໄດ້. ຜົວນີ້ກໍຖືກກັນຢູ່ບໍ່? ຜົວກະບໍ່ໄດ້ຖືກກັນບໍ່? ຜົວບໍ່ໄດ້ຮ້າຍກ່ອນ. ຜົວນະບໍ່ໄດ້ຮ້າຍ ແຕ່ວ່ານີ້ເຈົ້າອົດຢູ່ນຳແມ່ຍ່ານະບໍ່ໄດ້ ກໍເລີຍຊິເມືອກ່ອນຊັ້ນບໍ່? ຄືບໍ່ໃຫ້ຜົວເມືອສົ່ງຊະ? ບໍ່. ໂອ້ຍເນາະ ເອົາ ຕາມນັ້ນລະຊະພີ່ນ້ອງເອີຍ. ເອົາໄປ ເຈົ້າຂຶ້ນໄປເລີຍກໍໄດ້. ນີ້ເດ້ນີ້ເນາະ. ເອົາ ໄປຢູ່ ມັນເຢັນຢູ່ຂ້າງໃນພີ່ນ້ອງ. ເບິ່ງເດີ ປິດປະຕູກ່ອນ. ກຳລັງວ່າຊິໄປກິນເຂົ້າພີ່ນ້ອງເອີຍ. ວ່າຊິໄປກິນເຂົ້າກິນນ້ຳ ແລະ ພົບເຈີລາວນີ້ລະ. ຈະກິນເຂົ້າແລ້ວບໍ່? ເວົ້າດັງໆກໍໄດ້ເດີ ບໍ່ຢ້ານກໍໄດ້ເດີ. ເຈົ້າຈັກຂ້ອຍຢູ່ບໍ່? ຈັກຂ້ອຍຢູ່ບໍ່? ບໍ່ຮູ້ ບໍ່ຈັກ. ບໍ່ເຄີຍເຫັນເລີຍບໍ່? ບໍ່ເຄີຍເຫັນ. ນີ້ຊິເມືອກ່ອນອັນນີ້ເນາະ. ໄປທາງເມືອງນອງເນາະ. ໂອ້ ອັນຢູ່ບ້ານພຸ້ນນະ ຢູ່ກັບໃຜຊະ? ຢູ່ເຮືອນພຸ້ນນະ. ຢູ່ກັບແມ່. ພໍ່ກໍມີຢູ່ບໍ່? ພໍ່ກໍມີ. ພີ່ນ້ອງນຳກັນຈັກຄົນຫັ້ນນະ? ເອື້ອຍສອງຄົນ. ເຈົ້າມາເອົາອັນລູກຜົວຢູ່ພີ້ຈັກປີແລ້ວສາວ? ບໍ່ຮູ້ຫຍັງເລີຍບາດນີ້. ລູກໄດ້ຈັກເດືອນແລ້ວສານີ້ນະ? 4 ເດືອນ 5 ເດືອນ 6 ເດືອນ. 4 5 6 ເດືອນແລ້ວ. ເພິ່ນຮ້າຍວ່າແນວໃດເກາະ? ບໍ່ແຊງຖາມເດ້ ໂທດເດີ. ເພິ່ນຮ້າຍ ເພິ່ນເວົ້າເຈົ້າ ເວົ້າແບບໃດນະ? ບອກໄລ່ອອກເຮົາຈາກບ້ານ ເຮົາບໍ່ມີເຮືອນຢູ່. ໂອ້ ໄລ່ອອກຈາກເຮືອນ ເພິ່ນບໍ່ໃຫ້ຢູ່ນຳ. ເຈົ້າກໍເລີຍເກັບເສື້ອຜ້າ. ຂ້ອຍຢາກເມືອ ຂ້ອຍບໍ່ມີເຮືອນຢູ່. ເຈົ້າອັນຜິດຮ້າຍກັນຈັກເທື່ອແລ້ວສານີ້ນະ? ສອງສາມເທື່ອແລ້ວ. ສອງສາມເທື່ອແລ້ວ. ບັດນີ້ນີ້ເພິ່ນໄລ່ບັດນີ້. ແລ້ວກໍເຈົ້າກໍ ຄັນຊິເວົ້າວ່າບໍ່ໄລ່ກໍບໍ່ແມ່ນ ມັນກໍຄືວ່ານັ້ນໂພດ ເຈົ້າກໍເລີຍອົດບໍ່ໄດ້ ກໍເລີຍຢາກເມືອເນາະ. ໂດຍ. ບັດນີ້ຜົວບໍ່ຕາມເມືອນຳຫຼັງບໍ່? ບໍ່. ຜົວກໍຢູ່ເຮືອນຄືກັນບໍ່ ຜົວເຈົ້ານະ? ຢູ່ເຮືອນ. ອັນນີ້ຖືກອັນໄລ່ມາເຊົ້າໆ ຕອນເຊົ້າໆ ສົດໆ ໝາດໆ ນີ້ເລີຍແມ່ນບໍ່? ໂດຍ. ເນາະ ຄົນເຮົາພີ່ນ້ອງເອີຍເນາະ ມີນ້ຳຈິດນ້ຳໃຈແທ້ນີ້. ເອົາ ກໍຈັ່ງວ່າຈັ່ງຄຸຍນຳກັນ. ໄປສະ ເດີນທາງເຮົາເນາະ. ຄັນວ່າຮອດແລ້ວແມ່ນເຈົ້າບອກຂ້ອຍເດີ ທາງແວ່ຢູ່ໃສຮອດໃດ. ເອົາ ຈັບເອົາເລີຍ ຂວດນົມມັນຊິເຫ່ຍໄດ໋ເນາະ. ສາດແຫຼະນີ້ພີ່ນ້ອງເອີຍ. ໄປ ມີແຕ່ວ່າຫັ້ນແຫຼະ ບໍ່ເຊີງຊິໄປສົ່ງລາວກ່ອນພີ່ນ້ອງເອີຍ ແລ້ວກະຈັ່ງຊິເມືອກິນເຂົ້າກິນນ້ຳ. ຈັກຢູ່ໃສແຫຼະ ຄັນທາງບໍ່ຮອດກໍມີແຕ່ວ່າເຈົ້າ ຍ່າງເຂົ້າເອງເນາະ ເດີສາວເດີ. ເປັນລູກສະໃພ້ພີ່ນ້ອງເນາະ ຢູ່ບ້ານສະແລວນີ້ແຫຼະ ແຕ່ວ່າອັນນີ້ກໍໄດ້ຊິເມືອບ້ານ ມາແຕ່ເມືອງນອງພຸ້ນວ່າຊັ້ນ. ເບິ່ງ ຈ້າລະບໍ່ ຈ້າລະບໍ່ ຈະກິນເຂົ້າແລ້ວ? ຍັງບໍ່ທັນໄດ້ກິນຢູ່. ໂອ້ຍເນາະ ກິນຫຍັງເດ້ສະບາດນີ້ພີ່ນ້ອງເອີຍ. ເຈົ້າກິນຫຍັງແດ່ໄດ້ຊະ? ເອົາຢູ່ບໍ່ປີ້ງໝູ? ເອື້ອຍ ອັນນ້ອງ ເອົາປີ້ງໝູກັບເຂົ້າໜຽວເນາະ. ດຽວຂ້ອຍຊິຊື້ໃຫ້ເດີ. ຂ້ອຍຊິຊື້ໃຫ້ ແລ້ວກໍໄປຊື້ຢູ່ຮ້ານເອື້ອຍລົມດີນີ້ກ່ອນພີ່ນ້ອງ. ຈັກໝູປີ້ງຈັກສອງໄມ້ ເຂົ້າໜຽວຈັກ 10 ພັນຊະເນາະ. ເອົາແປັບໜຶ່ງ. ຢູ່ບໍ່ນໍນີ້ແມ່ຄ້ານີ້? ໃສ? ເອົາ ເຈົ້າຖ້າແປັບໜຶ່ງເດີ. ນັ່ງຢູ່ນີ້ແຫຼະ ບໍ່ນັ່ງກໍໄດ້ ດຽວຂ້ອຍຊິມາສົ່ງເອງເນາະ. ຂ້ອຍຊື້ເຂົ້າໃຫ້ເຈົ້າກ່ອນ. ໂອ້ຍ ແມ່ນຫຍັງອີກນະ? ເບຣກຕິດບໍ່? ໂອ້ຍ ເປັນຫຍັງແຮງຢູ່ບໍ່ລະ? ໂອ້ຍເນາະ ດີແຕ່ວ່າບົກໃສ່ກັບລົດໃຫຍ່. ອັນເທົ່າໃດກໍລະ? 40 ພັນ. ເອົາແມ່ເຈົ້າໄປໃສກໍ? ເຂົ້າຫ້ອງນ້ຳ. ເອົາເນາະ ເອົາສາວ ເອົາ ນີ້ເດີກັບເຂົ້າເດີ. ເພິ່ນວ່າເມືອແລ້ວກໍເຈົ້າຈັ່ງກິນ. ເອົາ ອັນນີ້ນ້ຳ ເອົາ ເຈົ້າເປີດກິນໂລດນ້ຳນີ້ ນ້ຳເຢັນໆນີ້ເປີດກິນໂລດນະ. ໂອ້ຍ ລົດຈັກຈັກເປັນຫຍັງກິນນີ້ພີ່ນ້ອງ ຕີທ້າຍ. ລູກກໍເນາະ ເປີດບໍ່ໄດ້. ໂອ້ຍ ຕາຍຄັກບາດນີ້. ໂອ້ຍເນາະ ເບິ່ງກ່ອນ ເບິ່ງນີ້. ເອົາ ກິນນ້ຳກ່ອນ. ເຈົ້າຈຳອາຍຸເຈົ້າໄດ້ຢູ່ບໍ່ ຈັກປີນະ? 23 24 ປີ. 23 24 ປີ. ຂອບໃຈເນາະ. ໂອ້ຍ ເນາະ. ເອົາ ຄັນວ່າເຈົ້າຢາກແຮງ ເຈົ້າກໍກິນເລີຍກໍໄດ້ເຂົ້ານະເດີ. ຍັງບໍ່ທັນໄດ້ກິນເຂົ້າເຊົ້າຊະວ່າ. ເບິ່ງລູກລາວພີ່ນ້ອງ. ອັນນີ້ຜົວນັ້ນບໍ່ໄດ້ຜິດກັນເນາະ? ບໍ່. ແຕ່ວ່າຜົວນີ້ບໍ່ໄດ້ມາສົ່ງ. ຜົວເຈົ້າຊິບໍ່ເວົ້າວ່າຊະ ຈະເມືອນີ້? ບໍ່. ແມ່ພວກຂ້ອຍແມ່ຍາກ ບໍ່ຕ້ອງພວກຂ້ອຍໄປສົ່ງ. ໂອ້ ສາດເນາະ. ເອົາ ໂອເຄ ໄປກິນເດີນ້ຳເດີ. ມາ ດຽວມາສົ່ງລາວພຸ້ນລະພີ່ນ້ອງເອີຍ. ວ່າຈັ່ງໃດກໍ ຄັນວ່ານັ້ນກໍໃຫ້ຜົວຕາເມືອນຳຫຼັງ. ເດີນທາງຕໍ່. ເອົາ ຍັງບໍ່ທັນຮອດພີ່ນ້ອງເນາະ. ເອົາ ແກະກິນໂລດເຂົ້າເດີ. ຈະໄດ້ປີ້ງໝູ ປີ້ງຊີ້ນໝູແຫ້ງກັບເຂົ້າໜຽວຫັ້ນແຫຼະ ກັບນ້ຳຫັ້ນແຫຼະກິນ. ອັນເຈົ້າເມືອນີ້ ຜົວເຈົ້າຮູ້ຢູ່ບໍ່? ບໍ່ສາວ? ຮະ? ຮູ້ຢູ່ບໍ່? ເອົ້າ ເຈົ້າເມືອ ຜົວບໍ່ໄດ້ຫ້າມບໍ່? ສະຄືວ່າອັນນີ້ ບໍ່ໄດ້ຫ້າມ. ຜົວບໍ່ໄດ້ຫ້າມໃຫ້ເມືອເລີຍ ແບບນີ້ບໍ່? ບໍ່ໄດ້ຫ້າມ ບໍ່ມີເງິນ ບໍ່ມີເງິນ. ແບບໃດເກາະ? ບໍ່ມີເງິນ ບໍ່ມີເງິນເມືອ. ບໍ່ມີເງິນຕັ້ງເຮືອນ. ບໍ່ມີເງິນຕັ້ງເຮືອນ. ໂດຍ. ເອົາງ່າຍໆຊະ ແບບວ່າ ຄືຢາກມີເຮືອນຫັ້ນແຫຼະເນາະ. ບໍ່ມີເງິນ ແມ່ໄລ່ອອກ. ອັນນີ້ແຫຼະພີ່ນ້ອງເອີຍເນາະ ຢ່າພາກັນເອົາລູກເມຍໄກຫຼາຍເລີຍພີ່ນ້ອງເອີຍ ຈາກບ້ານເຮືອນຊານ ມັນຍາກຊີ້ແຫຼະ ເວລາຜິດກັນນີ້. ຍາມຮັກກັນນະວ່າຮັກຢູ່ ບັດຍາມຜິດກັນຊີ້ແຫຼະພີ່ນ້ອງເອີຍ. ໄກຊ້ຳເນາະ ໄກບ້ານໄກເມືອງ ຄົນລະເມືອງເລີຍ. ໂອ້ ອັນນີ້ເນາະ ອຸ້ມລູກນ້ອຍນີ້ແຫຼະພີ່ນ້ອງເອີຍ ໄຫ້ກຶກໆຢູ່. ເອົາ ມີແຕ່ວ່າຮອດທາງແບ່ເຂົ້າບ້ານແຫຼະ ຄັນວ່າລົດບໍ່ຊຽງເຂົ້າໄປບໍ່ຮອດແຫຼະເຈົ້າ ຂ້ອຍບອກເຈົ້າ. ເຈົ້າບອກຂ້ອຍເດີ. ແຕ່ວ່າທາງບ້ານເຂົາເຈົ້ານັ້ນ ອັນລົດໃຫຍ່ເຂົ້າບໍ່ໄດ້ແມ່ນບໍ່? ທາງມັນຍາກ ທາງມັນຍາກເນາະ. ໂອ້ ຄັນວ່າຮອດເຮືອນນີ້ຄັກຢູ່ພີ່ນ້ອງເອີຍເນາະ. ຕາມເມືອສົ່ງຮອດເຮືອນຮອດຊານ ເຮົາກະຊິໄດ້ໂລ່ງອົກໂລ່ງໃຈຢູ່ ແຕ່ວ່າມັນຍາກນຳທາງນີ້ແຫຼະພີ່ນ້ອງເອີຍ. ເອົາເປັນວ່າຮອດທາງແບ່ແລ້ວເຈົ້າບອກບໍ່ຊຽງ ແລ້ວເຈົ້າກະລົງໄປ ແລ້ວກະເຮັດຈັ່ງໃດກະຈ້າງລົດຈັກຍ່າງເມືອບາດນີ້ເນາະ. ຍ່າງເມືອ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນຊະພີ່ນ້ອງ. ດຽວຮອດທາງແວ່ກ່ອນ. ເອົາ ເຈົ້າກິນໂລດເດີເຂົ້ານັ້ນເດີ. ກິນໂລດ ກິນໂລດ ກິນເຂົ້າກ່ອນ. ເອົາ ບໍ່ຊຽງຊິຂັບລົດກ່ອນພີ່ນ້ອງ. ຈັກຮອດທາງແວ່ຢູ່ໃສແລ້ວນີ້ ຍັງບໍ່ໄດ້ຮູ້ຢູ່. ບ້ານລາວກໍຈັກເລີຍທາງທາງໃດແຫຼະ ຮອດທາງແວ່ທາງຢາງນີ້ແຫຼະພີ່ນ້ອງເອີຍ. ດຽວເບິ່ງນຳກັນກ່ອນເນາະ. ເອົາ ບ້ານປ່າໄລ່ນີ້ ເຈົ້າວ່າບ້ານອັນນີ້ບໍ່ຈັກດອກ ອັນນີ້ພີ່ນ້ອງເອີຍ. ເພາະວ່າທາງຂຶ້ນໄປນີ້ຍາກ ອັນນີ້ບ້ານອັນນີ້ນີ້ ບ້ານອັນທາງແວ່ຂວາມືນີ້ບໍ່ລະ? ແມ່ນແລ້ວພີ່ນ້ອງເອີຍ ບ້ານອັນທີ່ວ່າທາງພໍ່ນ້ອງລຽນ. ເຈົ້າຈັກພໍ່ນ້ອງລຽນຢູ່ບໍ່? ຈັກຢູ່ບໍ່? ໂອ້ ມັນຂຶ້ນໄປບໍ່ໄດ້ແມ່ນບໍ່ລະ ລົດນີ້? ຂຶ້ນບໍ່ໄດ້ເນາະ. ໂອ້ ເຮັດແນວໃດຊະບາດນີ້ພີ່ນ້ອງເອີຍ. ໂອ້ ຢາກມາສົ່ງເພິ່ນຢູ່ເດ້ພີ່ນ້ອງເອີຍ. ເຮັດແນວໃດນີ້? ບັດນີ້ເຈົ້າຊິຍ່າງເມືອຊັ້ນບໍ່ນະ? ຕ້ອງຂຶ້ນ ມັນມີລົດຈັກຍັງວ່ານີ້ເນາະ. ຂີ່ລົດຈັກຂຶ້ນເມືອສົ່ງນີ້. ແນວໃດອັນນີ້ພີ່ນ້ອງເອີຍ. ມັນຂຶ້ນພູພຸ້ນແຫຼະບ້ານເຈົ້ານະເນາະ. ອັນໝູ່ບ້ານນີ້ຈັກຫຼັງຄາເຮືອນກໍລະ? 40. 40. ເຈົ້ານັ້ນຊື່ຫ້າງນະເຈົ້າເນາະ? ຊື່ຫ້າງ. ຊື່ຫ້າງ. ໂດຍ ໂດຍ. ໄກເຕີບບໍ່ ເຈົ້າຍ່າງຂຶ້ນໄປນີ້? ປະມານຈັກກິໂລລະ? ໄກ. ປະມານ 2-3 ໂມງ. 2-3 ໂມງພຸ້ນຮອດນະ. 4-5 ໂມງຮອດບ້ານ. ເພາະວ່າເຈົ້າຮູ້ຈັກກັບພໍ່ນ້ອງລຽນ ພໍ່ນ້ອງລຽນລາວກໍໄປປູກເຂົ້າຢູ່ບ້ານນີ້ຢູ່ຫັ້ນນະ. ນ້ອງລຽນ. ນ້ອງລຽນນີ້ໄດ້ເຮືອນລາວນີ້ ຢູ່ບ້ານນີ້. ພໍ່ນາງລຽນນີ້ລາວ ແຕ່ວ່າລາວນັ້ນປູກເຂົ້າຢູ່ພຸ້ນນະ. ເພາະລາວແຕ່ກ່ອນໜ້ານີ້ ອັນນ່າ ທາງລຸງເຮີມນີ້ເຄີຍຂຶ້ນໄປຢູ່ພີ່ນ້ອງ ໄປລ້ຽງໝູຢູ່ ເອົາໝູໄປລ້ຽງຢູ່ກ່ອນໜ້ານະ. ແຕ່ວ່າທາງລົດນີ້ຂຶ້ນບໍ່ໄດ້ເນາະ. ທາງລົດຈັກນີ້ຂຶ້ນໄດ້ ທາງນີ້ບໍ່ໄດ້. ແຕ່ລົດໃຫຍ່ນີ້ຍອມເລີຍເນາະ. ໂອ້ຍ ຈຳເປັນແຫຼະຊະພີ່ນ້ອງເອີຍເນາະ. ແລະມີແຕ່ວ່າກໍພົບເຈີ ຖ້າວ່ານັ້ນພີ່ນ້ອງເພິ່ນກໍໃຫ້ເພິ່ນຂຶ້ນໄປສົ່ງແລ້ວລະເດີ. ເບິ່ງກ່ອນ ບໍ່ຊຽງກໍບໍ່ໄດ້ຖອນເງິນມາຊ້ຳພີ່ນ້ອງ ບໍ່ໄດ້ມີເງິນຕິດໂຕຊ້ຳໄດ໋ນີ້ ເພາະວ່າອັນກີ້ນີ້ກໍຊື້ກັບເຂົ້າໄປໃຫ້ລາວແລ້ວ. ເບິ່ງ ເຈົ້າມີເງິນຕິດໂຕເທົ່າໃດລະ? ບໍ່ມີ. ຮະ? ບໍ່ມີ. ໂອ້ຍເນາະ ອ່ະ ທັງເທື່ອອັນເມື່ອເຜື່ອມີພີ່ນ້ອງເພິ່ນນັ້ນໄປສົ່ງ ກໍເອົາເງິນໂຕນີ້ໄດ້ໃຫ້ເພິ່ນ ໃຫ້ເພິ່ນນ້ຳໃຈເລັກໆນ້ອຍໆຫຼາຍໆເດີ. ເອົາ ບໍ່ຊຽງເບິດໂຕນີ້ລໍນີ້ ເອົາລະ ເອົາ. ໂດຍ ເອົາ ມີຢູ່ 30 ພັນກີບພີ່ນ້ອງ. ໂອ້ຍ ຂໍຂອດລໍມື້ນີ້ກໍປົກກະຕິກໍບໍ່ໄດ້ນັ້ນດອກ ເພາະວ່າຍັງບໍ່ທັນໄດ້ອັນນີ້. ອັນນີ້ທາງແມ່ຍ່າເພິ່ນບໍ່ໃຫ້ຢູ່ນຳພີ່ນ້ອງເອີຍ ເພາະວ່າຢູ່ເຮືອນຢູ່ຊານກໍຄືເວົ້າຫັ້ນແຫຼະເນາະ. ຂ້ອຍຢູ່ເຮືອນຊານຫຼັງໃໝ່ກໍໄຄແດ່ວ່າຊັ້ນ ກໍເລີຍຊິຫອບລູກຫອບເຕົ້າເມືອ ອັນທາງຜົວກໍບໍ່ໄດ້ມາສົ່ງເນາະ. ໂດຍ. ແຕ່ວ່າບໍ່ໄດ້ຜິດໄດ້ຖຽງກັນກັບຜົວ. ບໍ່. ຄືບໍ່ໃຫ້ຜົວມາສົ່ງຊະ ຄືບໍ່ມານຳກັນ? ແມ່ຍ່າບໍ່ໃຫ້ຜົວໄປສົ່ງ. ແມ່ຍ່າບໍ່ໃຫ້ຜົວມາສົ່ງ. ໂອ້ຍ ສາດເນາະ. ເອົາ ເຈົ້າເກັບເອົາໂລດນ້ຳເຈົ້ານະ ໄປ ເອົາ ເກັບເອົາໂລດເດີ. ເອົາເບິດຫັ້ນແຫຼະ ແນວຢູ່ແນວກິນ ໄປ ດຽວລົງ. ເຮັດຈັ່ງໃດພີ່ນ້ອງເອີຍ ເລືອກບໍ່ໄດ້ແລ້ວນີ້ ບໍ່ຊຽງກໍສົ່ງໄດ້ຊ່ຳນີ້ແຫຼະ. ຖ້າທາງຮອດມັນກໍຊິງ່າຍຢູ່ພີ່ນ້ອງເອີຍ ເຮົາກໍຍັງບໍ່ສົ່ງຢູ່. ໂອເຄ ເອົາລະ ໄປ ລົງມາ. ເປັນຈັ່ງໃດບາດນີ້ ມີຢູ່ບໍ່ຄັນຈ້ອງນະ? ຄັນຈ້ອງມີຢູ່ບໍ່? ເຈົ້າຈະເອົາເຄື່ອງເພິ່ນລະ. ເຈົ້າຮູ້ຈັກເພິ່ນຢູ່ບໍ່ ຄົນໃນບ້ານນີ້? ເອື້ອຍຂ້ອຍພຸ້ນ. ຫັ້ນ ໄປຫາເອື້ອຍເຈົ້າເປັນຫຍັງສາກ່ອນ? ໃຫ້ເອື້ອຍເຈົ້າມືສົ່ງເປັນຫຍັງລະ? ໃສເຮືອນລາວຢູ່ໃສນະ? ຢູ່ໂຊນລຸ່ມພຸ້ນບໍ່? ຫັ້ນ ໄປຫາເອື້ອຍເຈົ້າກ່ອນບໍ່ຊະ ຫຼືເຈົ້າຊິເມືອເລີຍ? ຂ້ອຍຊິເມືອຍາມ. ເຈົ້າຊິເມືອເລີຍບໍ່? ມັນແພນະ ເກັບຂຶ້ນດີໆນັ້ນລະ ແພ. ເອົາມາເອົາເຄື່ອງກ່ອນກໍໄດ້. ເອົາເຄື່ອງຂອງລາວ ເອົາ. ອຸ້ມດີໆແລ້ວລູກນະ ຄືບໍ່ອຸ້ມແລ້ວໃນຫັ້ນ ເຮຍເບິດເລີຍ. ໂອ້ຍເນາະ. ເອົາ ເຈົ້າມັດລູກເຈົ້າກ່ອນໃຫ້ດີໆກ່ອນ ໃຫ້ລູກຊິຕົກ. ເອົາ ອັນນີ້ໃສ່ອັນຢູ່ໃນນີ້ກ່ອນ. ອໍ ຍອມແທ້ເດ້ພີ່ນ້ອງ ຂຶ້ນບໍ່ໄດ້ດອກອັນນີ້. ນັ້ນກໍຍັງມາສົ່ງລາວຢູ່. ອ່ະ ເຈົ້າຊິເຮັດແນວໃດບາດນີ້? ມັນຊິບໍ່ເຫ່ຍບໍ່ນີ້? ມັນຄືອັນນີ້ແທ້ ກະເປົາເຈົ້ານີ້. ບໍ່ໄດ້ມີຄົນຮູ້ຈັກເນາະ ຄັນວ່ານັ້ນໃຫ້ເພິ່ນມາສົ່ງ. ໃຊ້ອັນຖົງຢາງເດ້ ໃຊ້ອັນຢູ່ໃສນະ? ເອົາເບິ່ງກ່ອນ ບໍ່ຊຽງເອົາຖົງຢາງໃຫ້ກ່ອນ. ມີຖົງຢາງໃສ່ ໃສ່ນ້ຳ. ເອົາລະ ເຈົ້າຊິເມືອເຮືອນເອື້ອຍເຈົ້າກະ ຫຼືວ່າຈັ່ງໃດກະແລ້ວແຕ່ເຈົ້າເດີ. ເອົານົມເອົານຳມາໃສ່ກ່ອນນະ ເອົາເກັບໃສ່ ເກັບໃສ່ນີ້ແລ້ວກໍຈັ່ງຫິ້ວເອົາ ເອົານ້ຳມາໃສ່ ເອົາກະປຸກອັນນີ້ເຈົ້າຫິ້ວ ອອງບໍ່ບາດນີ້ນະ ເຈົ້າຊິອອງຄືເກົ່າບໍ່? ໃສ່ໄດ້ບໍ່? ລູກກໍນ້ອຍຊ້ຳເນາະ ໂອ້ຍ ສາດພີ່ນ້ອງ ໝໍ້ອັນນີ້ ໝໍ້ໜຶ້ງເຂົ້າ ເອົາຄັນຈ້ອງ ເອົາ ບໍ່ຊຽງເອົາໃຫ້ ເອົາ ກ້າງມືເດີ. ຂອບໃຈເດີ. ໂດຍ ເອົາ ຄັນວ່າມີໂອກາດວັນເວລາເນາະ ອັນນັ້ນກໍຊິໄດ້ພົບເຈີກັນອີກຢູ່ດອກພີ່ນ້ອງເອີຍ ເບິ່ງ ເອີຍ ເອົາ ເຈົ້າຫັນໜ້າມາພີ້ຢູ່ດຸ ນ້ອງຫ້າງຫັນໜ້າມາພີ້ຢູ່ ເອີຍ ໝວກກໍຕົກໄດ້ ເອົາ ໄປສະຫຼາເດີ ເດີນທາງເດີ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເມືອແຫຼະພີ່ນ້ອງເອີຍ ຢ່າວ່າຢາກຮ້າຍກັນເດີພີ່ນ້ອງເດີເນາະ ຍັງມືສົ່ງນ້ອງເພິ່ນຢູ່ພີ່ນ້ອງເອີຍ ແຕ່ວ່າທາງລົດເຮົານີ້ມັນຂຶ້ນໄປບໍ່ໄດ້ພີ່ນ້ອງເອີຍ ເພາະວ່າທາງບ້ານນີ້ບໍ່ເຊີງກໍເຄີຍຖາມຢູ່ ເຄີຍຖາມທາງພໍ່ນ້ອງລຽນຢູ່ວ່າມັນລົດໃຫຍ່ນີ້ຂຶ້ນບໍ່ໄດ້ ມີແຕ່ລົດຈັກ ແລ້ວເຮົາກໍຈັກຊິເຮັດຈັ່ງໃດພີ່ນ້ອງເນາະ. ເອົາ ໄດ້ສ່ຳນີ້ກະ ເອົາ ໂອເຄລະພີ່ນ້ອງເນາະ ມີແຕ່ວ່າໃຫ້ທາງນ້ອງເພິ່ນກໍເດີນທາງເນາະ ຄ່ອຍໄປຄ່ອຍເມືອ ໃຫ້ຮອດບ້ານເຮືອນຊານ ຮອດເຖິງພໍ່ແມ່ເນາະ. ຜິດກັນກັບແມ່ຍ່າພີ່ນ້ອງ ຫຼາຍເທື່ອຫຼາຍທີແລ້ວ ແມ່ຍ່າໃຫ້ເມືອບ້ານ ນີ້ກໍເລີຍເມືອ. ບັດນີ້ວ່າຊິໃຫ້ຜົວມາສົ່ງ ແມ່ຍ່າບັດບໍ່ໃຫ້ຜົວມາເນາະ ຕາມທີ່ນ້ອງເພິ່ນເລົ່າມາພີ່ນ້ອງເອີຍ. ພຸ້ນລະ ເພິ່ນຊິໃຫ້ເອົາຄັນຈ້ອງໃຫ້ທາງນ້ອງເພິ່ນ ຄັນຈ້ອງນີ້ກະຂອງທາງນ້ອງສອນຊ້ຳພີ່ນ້ອງເອີຍ. ເນາະ ເອົາ ຖ້າວ່າພົບຄົນຜູ້ມີນ້ຳຈິດນ້ຳໃຈ ກະອາດຈະໄດ້ໃຫ້ທາງນ້ອງເພິ່ນຊ້ອນລົດຈັກເມືອເນາະ ອາດຈະຮອດບ້ານເຮືອນຊານໄວພີ່ນ້ອງເອີຍເນາະ. ໄປຫັ້ນລະພີ່ນ້ອງເນາະ ຢ່າວ່າຢ່າໂທດກັນເດີພີ່ນ້ອງເດີ. ສົ່ງທາງນ້ອງເພິ່ນໄດ້ຊ່ຳນີ້ພີ່ນ້ອງເນາະ ເພາະວ່າມັນຖະໜົນຫົນທາງນີ້ແຫຼະພີ່ນ້ອງເນາະ ມັນຂຶ້ນໄປບໍ່ຮອດຈອດບໍ່ເຖິງ. ກໍຢາກມາສົ່ງຮອດບ້ານທາງນ້ອງເພິ່ນຢູ່ພີ່ນ້ອງເນາະ ຮອດຈອດເຖິງຢູ່ ແຕ່ວ່າມັນບໍ່ ຈັ່ງຊີ້ແຫຼະພີ່ນ້ອງເນາະ ອຸປະສັກ. ໄປລະພີ່ນ້ອງເນາະ ມີແຕ່ວ່າຄລິບນີ້ລາພີ່ລານ້ອງໄປກ່ອນເດີເນາະ. ທາງບໍ່ຊຽງກໍຊິໄປກິນເຂົ້າກິນນ້ຳກ່ອນ ບັດນີ້ພີ່ນ້ອງກັບມາກິນເຂົ້າຕໍ່ອີກກ່ອນເນາະ ຈັ່ງວ່າຈັ່ງຄຸຍນຳກັນອີກເນາະ. ເອົາ ຈັ່ງໃດກໍທາງເລື່ອງຄອບຄົວກໍຂໍໃຫ້ກັບມາຮັກແພງກັນອີກຄືເກົ່າເນາະ ແຕ່ວ່າເລື່ອງໃດທີ່ມັນບໍ່ດີບໍ່ງາມກໍຕັດອອກໄປ ເລີ່ມຕົ້ນຊີວິດໃໝ່ເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.